ຂົ້າລາຍການເລີຍເນາະ ພີ່ນ້ອງເນາະ. ລາຍງານດິນຟ້າອາກາດກ່ອນ, ມື້ນີ້ອາກາດດີ ປະເທດການາດາ ແຕ່ວ່າໜາວ 15 ອົງສາແລ້ວ ຖືວ່າໜາວເດ້. ກາງຄືນມາກໍ 7-8 ອົງສາແລ້ວ ແຕ່ວ່າແດດດີ. ຕອນນີ້ລະດູໃບໄມ້ຫຼົ່ນຍາມນີ້ນະ. ແຕ່ນີ້ໄປອາທິດໜ້າສອງໄປນີ້ກໍຝົນຕົກ ລົມໜາວ ແລ້ວກໍໃບໄມ້ຫຼົ່ນ ຫຼົ່ນຈົນເກືອບໝົດພຸ້ນແຫຼະ. ຫຼັງຈາກນັ້ນກໍທ້າຍເດືອນນີ້ກໍເປັນຮາໂລວີນເນາະ ບ້ານເຂົາ ເດັກນ້ອຍກໍຫຼິ້ນຮາໂລວີນ. ແຕ່ບາງຄັ້ງອາທິດຮາໂລວີນນັ້ນກໍມີອາກາດດີ ແດດ. ລາຍການຮາໂລວີນເຂົາກໍມີການຊື້ຂະໜົມແຈກ ໃນບ້ານນີ້ແຈກແຕ່ລະປີໝົດເປັນພັນ ແຈກຂະໜົມໃຫ້ເດັກນ້ອຍ 400-500 ເປັນພັນ. ປ້າລຸງເພິ່ນຊື້ຂະໜົມມາແຈກ ແລ້ວກໍຈັດບ່ອນຜີໝາກອຶຢູ່ທາງໜ້າບ້ານ ຄົນກໍມາຫາເລາະເກັບຂະໜົມ ເດັກນ້ອຍເຂົາກໍມ່ວນ. ພໍພຽງແຕ່ເຮັດໃຫ້ລູກຫຼານມີຄວາມສຸກຊື່ໆ ກໍຍັງເບິດເປັນພັນແລ້ວ 400-500 ຢ່າງໜ້ອຍ. ທັງເຄື່ອງເຄື່ອງຫຍັງເປັນພັນນະພີ່ນ້ອງ ແຕ່ລະປີນະເນາະ ສະແດງວ່າບ້ານນີ້ເດັກນ້ອຍມີຄວາມສຸກ. ເອົາ ເຂົ້າລາຍການເລີຍເນາະ ມື້ນີ້ເຂົ້າຮ້ອງເພງຊາດໄປກ່ອນ. ເຢັນແລ້ວ ຮັກສາສຸຂະພາບເດີ ຂອບໃຈຫຼາຍໆ. ກະພະຍາຍາມນຸ່ງເຄື່ອງນຸ່ງຂອງໃຫ້ມັນອຸ່ນເນາະ ຖືວ່າໃຫ້ອຸ່ນ. ລຸງກໍພະຍາຍາມປັບໂຕໃຫ້ອຸ່ນ ອອກນອກໄປກໍໃສ່ເສື້ອໃຫ້ອຸ່ນ ແຕ່ວ່າກໍຍາກຢູ່ ບາງເທື່ອກໍຮ້ອນ ບາງເທື່ອກໍເຢັນຢູ່ໃນອັນລົດກໍໄດ້ ແກ້ເຂົ້າແກ້ອອກຢູ່ຫັ້ນແຫຼະ ເພາະມັນບໍ່ພໍດີວ່າຊັ້ນໄປ. ຄັນຊິໃສ່ແອກໍກະເທີນ ຄັນຊິບໍ່ເປີດແອກໍກະເທີນ ຕ້ອງເປີດແວ່ນເປີດຫຍັງ ບາງຄັ້ງກໍເປັນໄຂ້ນຳແນວນັ້ນແຫຼະ ແຕ່ກໍພະຍາຍາມເນາະ. ຂໍຮ້ອງເພງຊາດໄປເລີຍເນາະ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ເວົ້າພາສາລາວພາສາໄທເຂົ້າໃຈກັນນັ້ນ ທີ່ຮັກຫອມເສລີພາບປະຊາທິປະໄຕ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning. ສະບາຍດີບີ ສະບາຍດີນະລົງ ສະບາຍດີມາມ່າ ສະບາຍດີຈອນ ສະບາຍດີແບງເນາະ ສະບາຍດີທຸກທ່ານ ສະບາຍດີຕ້າທີ່ບໍ່ໄດ້ກ່າວຊື່ກ່າວນາມເນາະ ພີ່ນ້ອງເນາະ. ຂໍຮ້ອງເພງຊາດເລີຍເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ເອົາ ຂອບໃຈຫຼາຍໆເນາະ. ສະບາຍດີຍາລຸງໂພ ສະບາຍດີທຸກທ່ານເດີພີ່ນ້ອງເດີ. ສະບາຍດີນ້ອງ USA ສະບາຍດີຄຳພອນ ສະບາຍດີ BT Mobile ເນາະ ສະບາຍດີ UFO ສະບາຍດີເບິດທຸກທ່ານເນາະ ສະບາຍດີກົງເນາະ. ນ້ຳຖ້ວມສາມສີ່ເທື່ອປີນີ້ ແມ່ນ. ສະບາຍດີທ່ານປະດິດ ສະບາຍດີສະຕີເວັນ. ປ່ອຍນ້ຳອາດຈະແມ່ນເຂື່ອນແຕກ ເຂື່ອນແຕກ ເຂື່ອນນ້ຳງອຍແຕກ ນ້ຳງຽບຫຼືນ້ຳງອຍນີ້ແຫຼະແຕກ ປາກົດວ່າຈັ່ງຊັ້ນເນາະ. ປະເດັນໃນມື້ນີ້ກໍແມ່ນວ່າ ນ້ຳຖ້ວມ ສປປ ລາວ ຍ້ອນນ້ຳມືຂອງຄົນເຫັນແກ່ໂຕ ນ້ຳມືຂອງມະນຸດ ໃນລະບອບໂຈນຄອງເມືອງ ພີ່ນ້ອງ. ຄືຂ້າພະເຈົ້າເວົ້າມາມື້ກ່ອນນັ້ນວ່າ ເຂື່ອນ ປ່ອຍໃຫ້ຄົນ ບຸກຄົນທີ່ມີອຳນາດ ບຸກຄົນເຄືອຍາດຂອງຄົນທີ່ມີອຳນາດ ໄປສ້າງເຂື່ອນເພື່ອຫາລາຍໄດ້ສ່ວນຕົວ ເອົາປະເທດມາຫາລາຍໄດ້ສ່ວນຕົວ ຫາລາຍໄດ້ເຂົ້າພັກເຂົ້າພວກເຂົ້າກຸ່ມ. ມີບັກໄປແຕ່ອາເມລິກາກໍມີ ໄປລົງທຶນນຳກັນຫັ້ນນະ. ນີ້ແຫຼະພີ່ນ້ອງ ໄປລົງທຶນເຮັດເຂື່ອນ ແຕ່ເວລາເຂື່ອນແຕກນີ້ ບໍ່ມີໃຜຟ້ອງ ບໍ່ມີໃຜຮັບຜິດຊອບ ຖິ້ມໂທດໃສ່ແຕ່ວ່າ ດິນຟ້າອາກາດ ປີນີ້ພາຍຸນັ້ນພາຍຸນີ້ ແລ້ວປະເທດອື່ນເດ້ ເຂົາແຕກບໍ່? ປະເທດການາດາມີເຂື່ອນແຕກບໍ່? ຄັນຊິເວົ້າໜາວກໍໜາວໂພດ, ຄັນຊິວ່າລົມກໍລົມໂພດ, ຄັນຊິວ່າແດດກໍແດດໂພດ, ແຕ່ເຂົາແຕກບໍ່ເຂື່ອນເຂົາ? ບໍ່. ສ່ວນປະເທດລາວນັ້ນ ນ້ຳຖ້ວມຕະຫຼອດ ເປັນຫຍັງ? ເຈົ້າໄປອັດຮູລົມຖົມຮູນ້ຳ, ເຈົ້າໄປອັດທຳມະຊາດໄວ້ ບ່ອນມັນເຄີຍໄຫຼ. ຊຽງຂວາງນ້ຳບໍ່ເຄີຍຖ້ວມ ມັນກໍຖ້ວມ ເພາະເຈົ້າໄປອັດນ້ຳໄວ້, ນ້ຳມັນອັ່ງ. ເຂົາບໍ່ໄດ້ຄິດຄຳນຶງວ່າແຕ່ໄດ້ປະໂຫຍດນະ, ວ່າແຕ່ຊິໄດ້ປະໂຫຍດແລ້ວກໍເຮັດໂລດ. ຈັກຮຽນມາແຕ່ໃສ ອັນພວກເຮັດເຂື່ອນນັ້ນກໍໄດ້ ມາເຮັດໂລດ. ມັນກໍວ່າມັນສຶກສາຢູ່ ທຳທ່າເຮັດຄືສຳຫຼວດກວດກາ ມັນວ່າສຳຫຼວດເບິ່ງ. ແມ່ນແຫຼະ ພວກມະນຸດຖ້ຳນັ້ນແຫຼະ ພວກຄວາຍນັ້ນແຫຼະ ຄວາຍຄອງເມືອງ. ດຽວນີ້ມາຫາເລາະຂໍເງິນດຽວນີ້ນະ. ທ້າວທູດລາວມານິວຢອກ ມາວໍຊິງຕັນນີ້ ເກັບເງິນກັນໄປໃຫ້ພວກເມຍ ເມຍພວກຄົນລາວຢູ່ນອກນີ້ແຫຼະ ຫາເງິນໄປໃຫ້ທູດ. ຜິດກັນກັບລູກກັບຜົວ ອຶກກະທຶກນຶກນອງ ຈົນຊິປະກັນຍ້ອນເງິນ. ເພາະວ່າຢາກມີໜ້າ ເມຍນັ້ນຢາກມີໜ້າ ຢາກເຂົ້າໄປເຕັ້ນໂຊຢູ່ໃນສະຖານທູດ. ໄດ້ເຂົ້າໄປເຕັ້ນລິ້ງໃນສະຖານທູດ ປະຕູ ມີໜ້າ ກະເປົາແຕັບນ້ອຍຫ້ອຍສອກ ວ່າໂຕເອງເປັນຜູ້ໜຶ່ງ. ບັດກັບອອກມານອກບ້ານ ຂີ້ແມວເຕັມກະດົ້ງ ພີ່ນ້ອງ. ພວກເມຍຫ້ອຍສອກ ພວກກະແຕັບຫ້ອຍສອກ ພວກແລ່ນໄປມີໜ້າ ເຫີໄປ ພີ່ນ້ອງ ພາກັນເຫີໄປ. ທີ່ຈິງແລ້ວບໍ່ມີຫຍັງ. ອັນນີ້ແຫຼະ ຢາກມີໜ້າວ່າຊັ້ນໄປ, ຕາຍຍ້ອນຢາກມີໜ້າ, ຕາຍຍ້ອນຢາກມີກຽດ. ສົມເຂົາເວົ້າວ່າລາວຕາຂາວອີ່ຫຼີໃດ໋, ບໍ່ຈັກຜິດ ບໍ່ຈັກແມ່ນ ບໍ່ຈັກຖືກ, ບໍ່ຄຶດ ບໍ່ເຄືອງ ບໍ່ຕຶກ ບໍ່ຕອງ. ມາສ້າງຄວາມວຸ່ນວາຍໃຫ້ອາເມລິກາ. ນັ້ນນະ ຂ້າພະເຈົ້າດ່າພວກມັນໄປສອງມື້ແລ້ວ ພີ່ນ້ອງ. ຍັງບໍ່ເບິດ. ບັກສອນໄຊມານີ້ ມາຢູ່ອາເມລິການີ້ ເກັບເງິນໄປໃຫ້ຜູ້ລະ 500 ຜູ້ລະ 1000 ຄັນໃຫ້ນ້ອຍກວ່ານັ້ນ ຢ້ານເຂົາເວົ້າຂວັນວ່າຊັ້ນ. ຢ້ານຄົນລາວເວົ້າຂວັນ ຄັນໃຫ້ນ້ອຍ ຕ້ອງໃຫ້ຫຼາຍ ມີຊື່ມີສຽງ. ທີ່ຈິງແລ້ວເຈົ້າໃຫ້ໄປ ເຂົາກໍບໍ່ໄດ້ສົນຊື່ສຽງເຈົ້າແລ້ວ, ເຂົາບໍ່ໄດ້ສົນໃຈແລ້ວ. ຂ້າພະເຈົ້ານີ້ດອນໜຶ່ງກໍບໍ່ໃຫ້, ກີບໜຶ່ງກໍບໍ່ໃຫ້. ຄັນຊິໃຫ້ກໍແມ່ນຝາກໃຫ້ພີ່ໃຫ້ນ້ອງໂຕເອງດີກວ່າ. ຊິໄປເອົາໜ້າເອົາຕາຫຍັງ? ໃຫ້ພໍ່ໃຫ້ແມ່ໃຫ້ຍາດພີ່ນ້ອງໂຕເອງ ຍັງຊິມີຄ່າກວ່າ ພີ່ນ້ອງ. ຄັນຊິເວົ້າເລື່ອງນ້ຳຖ້ວມ, ນ້ຳຖ້ວມກໍເປັນຄວາມຮັບຜິດຊອບຂອງລັດຖະບານ, ຄວາມຮັບຜິດຊອບຂອງພວກສ້າງເຂື່ອນ. ຕ້ອງລົງໂທດ, ຕ້ອງໃສ່ໂທດພວກນີ້, ຕ້ອງໃຫ້ມັນຊົດໃຊ້. ນີ້ ໃນຕອນນີ້ເດືອດຮ້ອນກັນໄປເບິດປະເທດແລ້ວ, ນ້ຳຖ້ວມ. ຢ່າງນ້ອຍກັບພວກທີ່ຢູ່ທາງເໜືອນັ້ນແຫຼະ ຖືກເທວະດາລົງໂທດ ພີ່ນ້ອງ, ລົງໂທດພວກລັດຖະບານ, ລົງໂທດພວກທີ່ປະໝາດ, ລົງໂທດພວກທີ່ຫູໜວກຕາບອດ ພີ່ນ້ອງ. ບໍ່ແມ່ນຊ້ຳເຕີມກັນເດີ ພີ່ນ້ອງເດີ, ບໍ່ໄດ້ຊ້ຳເຕີມ, ເຫັນໃຈຢູ່, ເຫັນໃຈຢູ່. ແຕ່ວ່າຂ້າພະເຈົ້າເຫັນໃຈ, ແຕ່ເບິ່ງອີກຂ້າງໜຶ່ງກະບໍ່ຕ້ອງຊ່ວຍມັນ, ເພາະມັນເປັນຫຍັງມັນຈັ່ງເປັນຈັ່ງຊັ້ນ? ອັນນີ້ແມ່ນມະນຸດ ແມ່ນຄົນ ມັນເຮັດເອົາ. ເຮົາສົງສານປະຊາຊົນບໍ່? ສົງສານ. ເພາະວ່າປະຊາຊົນກໍຖືກກະທຳ, ແຕ່ວ່າຕ້ອງປ່ອຍໃຫ້ພວກລັດພວກຫຼວງມັນຮັບຜິດຊອບ ພີ່ນ້ອງ, ໃຫ້ພວກທີ່ມັນມີອຳນາດບົດບາດໃນການຮັບຜິດຊອບ. ດຽວນີ້ເຮືອນຊານເພພັງ, ງົວຄວາຍຕາຍເປັນກອງ, ຄົນກໍຕາຍ, ໄຫຼນ້ຳໄປປູນອງປູເປື້ອ. ຕ້ອງເອົາເລື່ອງມັນ. ສະບາຍດີນ້ອງລັດດາວອນ. ນັ້ນນະ ປະຊາຊົນຕ້ອງປະນາມລັດ, ປະນາມລັດຖະບານ. ນ້ຳຖ້ວມຢູ່ບໍ່ຢຸດ, ນ້ຳຖ້ວມຢູ່ບໍ່ເຊົາ. ຫັນບໍ່ລະ? ຍ້ອນຫຍັງ? ຍ້ອນພວກມັນເຮັດເຂື່ອນ, ເຂື່ອນເລັກເຂື່ອນນ້ອຍ ຄືຂ້າພະເຈົ້າເວົ້ານັ້ນແຫຼະ ແລ້ວມາຂາຍ ແລ້ວກໍເອົາເງິນເຂົ້າພວກໂຕເອງ. ປະຊາຊົນໄດ້ຫຍັງ? ບໍ່ໄດ້ຫຍັງ. ພວກຢູ່ເທິງເຂື່ອນກໍຖືກນ້ຳຖ້ວມ, ພວກຢູ່ໃຕ້ເຂື່ອນ ເວລາເຂື່ອນແຕກກໍແມ່ນຕຽມຕາຍ. ສະບາຍດີ ເອັນເຊວິສ ສະບາຍດີ ລູໂຟ ເນາະ. ອັນນີ້ແຫຼະ ພີ່ນ້ອງເຫັນແລ້ວບໍ່ຜົນກະທົບ? ເຫັນແລ້ວບໍ່ຄວາມໂຫດຫ້ຽມ? ເຫັນແລ້ວບໍ່ຜົນເສຍຫາຍ? ມັນໜັກເດ້ປີນີ້, ໜັກກວ່າທຸກປີວ່າເດ້. ປີນີ້ສາມສີ່ເທື່ອແລ້ວມັນຖ້ວມ. ຍາມໃດກໍເຫັນແຕ່ຄົນປົບນ້ຳຖ້ວມ ແລະ ຂ່າວນ້ຳຊ້ຳປາ, ນາກຳລັງຊິກ່ຽວ. ວັນທີ 5 ກໍຊິມາອີກ, ມາຊ້ຳອີກ. ເຂົ້າກຳລັງອອກຮວງພີ່ນ້ອງ, ແລ້ວນ້ຳມາຖ້ວມ. ຄົນຊິໄປກິນຢູ່ໃສ? ເຮືອນກໍຍ້າຍໄປແລ້ວ, ບໍ່ມີບ່ອນ. ເຂົ້າກໍໝົດແລ້ວ, ນ້ຳໄຫຼໄປເບິດແລ້ວ. ເຂົ້າໃນນາກໍນ້ຳຖ້ວມເບິດແລ້ວ. ເຂົ້າກໍຊິແພງ, ພະຍາດກໍຊິເກີດ, ນ້ຳກິນກໍບໍ່ມີ, ນ້ຳດື່ມນ້ຳກິນບໍ່ມີ, ນ້ຳໃຊ້ບໍ່ມີ, ເພາະນ້ຳເປັນຂີ້ຕົມໝົດ, ນ້ຳເປື້ອນ, ນ້ຳໃຊ້ບໍ່ມີ. ລະຊິເຮັດຈັ່ງໃດລະພີ່ນ້ອງ? ອັນນີ້ແຫຼ້ວ ໂທດກຳທີ່ມະນຸດກະທຳນີ້ ເທວະດາກະເຫັນ. ໃຈແທ້ນີ້ ຂ້າພະເຈົ້າຢາກໃຫ້ມັນຖ້ວມຮູດັງບັກທອງລຸນພຸ້ນແຫຼະ, ໃຫ້ມັນຖ້ວມຮູດັງບັກສອນໄຊພຸ້ນແຫຼະ, ແຕ່ບັກສອນໄຊບໍ່ສົນ, ມາຂໍເງິນຄົນລາວຢູ່ຕ່າງປະເທດເສີຍ. ພວກລາວນະ ຕາຍບໍ່ຫຼາບນີ້ກະຕ້ອງຂົນເງິນໄປຊ່ອຍມັນ. ຄັນມັນບໍ່ເກງໃຈນີ້ ມັນຊິມາຂົນຂວາຍຮອດໃນວັດໃນວາພຸ້ນແຫຼະ. ແຕ່ວ່າມັນເກງໃຈວ່າພວກເຮົານີ້ຕຽມຕ້ານມັນແລ້ວ, ມັນເລີຍບໍ່ກ້າ. ພວກບັກໜ້າແຫຼໜ້າຈືດ ມຶງຂົນໄປ, ເງິນມຶງເອົາໄປ, ມຶງຂາຍເມຍຂາຍລູກມຶງໄປໃຫ້ກໍໄດ້. ເອົາໄປໃຫ້ມັນໂລດ, ພາກັນເອົາໄປໂລດ, ໄປໃຫ້ມັນ. ແລ່ນໄປຫາມັນໄປ, ໃຫ້ມຶງໄປ, ບັກໜ້າແຫຼໜ້າຈືດ. ນີ້ແຫຼະເລື່ອງຂອງມັນ. ເວນກຳຕາມສະໜອງ ພີ່ນ້ອງເອີຍ. ທຸກເທົ່າໃດແຮ່ງຊ້ຳ, ວ້ຳເທົ່າໃດແຮ່ງຈິດ. ນີ້ແຫຼະ ຊາດບ້ານເມືອງຂອງເຮົາມັນເປັນຈັ່ງຊີ້. ມາຈາກໃສພີ່ນ້ອງ? ມາຈາກນະໂຍບາຍເຂື່ອນໄຟຟ້າ ແບັດເຕີຣີແຫ່ງເອເຊຍ ເພິ່ນວ່າ. ສະບາຍດີປູຣະ. ຜູ້ມາທີ່ປຶກສາເພິ່ນກໍແມ່ນໃຜ? ດັອກເຕີມາຈາກປະເທດໄທ ມາປຶກສາແຕ່ກ່ອນໆ 10 ປີກ່ອນໆ ໃຫ້ສ້າງເຂື່ອນ, ວາງແຜນໃຫ້ສ້າງເຂື່ອນ ເພາະວ່າເພິ່ນຊິຊື້ໄຟຟ້າຖືກ, ເພິ່ນມີສ່ວນໄດ້. ດັອກເຕີຄົນນັ້ນກັບໄປແລ້ວ, ແຕ່ຜົນກະທົບທີຫຼັງໄດ໋ລະ. ບອກວ່າສ້າງເຂື່ອນ, ລາວນີ້ລວຍໂລດ, ລວຍແນ່ໆ. ດຽວນີ້ຈະລວຍອີກແບບໃໝ່. ລວຍຫຍັງ? ລວຍແຮ່ຫາຍາກ. ປະເທດລາວນີ້ເປັນໂຕໆເຕັນຕັນໆ, ຂຸດອອກມາ, ຂຸດອອກມາ, ເຂົາບອກເດ້. ໃຫ້ຂຸດອອກມາ, ຂຸດອອກມາ, ຂຸດແຮ່ຫາຍາກ. ດຽວນີ້ເຂົາກຳລັງບອກ ລາວລວຍແລ້ວ, ລາວລວຍແລ້ວ, ລວຍແລ້ວ. ພຸ້ນນະ ວິທີເຂົາຍ້ອງເພິ່ນ ກໍຄືກັບຂ້າພະເຈົ້າເວົ້ານັ້ນແຫຼະ. ໂຕເຫັນນີ້ມັນຢາກກິນໄກ່ ມັນກໍບອກວ່າ ຫຼັບຕາຂັນເດີ. ບໍ່ແຕກຕ່າງຫຍັງກັນ ເຊີຍຂອງເຂົາ, ເພາະເຂົາຈະຈົກຕັບຈົກໄຕເຈົ້າ. ດຽວນີ້ເປັນແນວໃດ? ເມືອງລາວໂສເພນີເຕັມບ້ານເຕັມເມືອງ, ນ້ຳຖ້ວມບໍ່ມີເຂົ້າກິນ, ຍິ່ງເກີດໂສເພນີຂຶ້ນ, ຍິ່ງເກີດການ